ເຫັນຂ່າວໆກ່ຽວກັບການສ້າງສາພັດທະນາແລ້ວ ຈັ່ງແມ່ນຮູ້ສຶກດີມົກດີໃຈເຈົ້າທ່ານຜູ້ຊົມ. ມາຮອດປັດຈຸບັນນີ້ ຢູ່ທີ່ປະເທດລາວເອງກະມີຫຼາຍໂຄງການກຳລັງເກີດຂຶ້ນ, ກຳລັງກໍ່ສ້າງກັນ ກໍມີຫຼາຍ. ໜຶ່ງໃນນັ້ນນີ້ຖືວ່າເປັນອີກຈຸດທາງເລືອກໜຶ່ງໃຫ້ກັບທັງຄົນລາວພາຍໃນປະເທດ ຫຼືວ່າຢູ່ຕ່າງປະເທດທີ່ມາທ່ອງທ່ຽວປະເທດລາວ ຫຼືວ່າແມ້ແຕ່ກະທັ່ງຄົນຕ່າງປະເທດທີ່ອາໄສດຳລົງຊີວິດຢູ່ທີ່ປະເທດລາວ ກໍຈະໄດ້ຮັບຜົນປະໂຫຍດ ແລ້ວກໍຈະໄດ້ມີທາງເລືອກໃນການໃຊ້ບໍລິການ. ເວົ້າເລື່ອງການເຈັບການເປັນ ບໍ່ມີໃຜຢາກເຈັບຢາກເປັນເຈົ້າທ່ານຜູ້ຊົມ, ແຕ່ວ່າມື້ໜຶ່ງມັນກໍຫາກເກີດຂຶ້ນ, ມັນຫຼີກລ່ຽງບໍ່ໄດ້. ສະນັ້ນ ປັດໄຈຫຼັກທີ່ເຮັດໃຫ້ເຮົາມີຄວາມອຸ່ນໃຈນັ້ນກໍຄືໂຮງໝໍ. ນີ້ຖືວ່າເປັນອີກໜຶ່ງໂຮງໝໍເອກະຊົນຂອງຄົນລາວເຮົາ 100% ທີ່ວ່າເພິ່ນຈະກໍ່ສ້າງ ນັ້ນກໍຄື ນີ້ແມ່ນເປັນພິທີວາງສິລາລຶກໂຄງການກໍ່ສ້າງໂຮງໝໍພົງສະຫວັນ ອິນເຕີເນຊັນແນລ ຈຳກັດ. ທ່ານຜູ້ຊົມຮູ້ດີ ສຳລັບພົງສະຫວັນ ຖືວ່າເປັນກຸ່ມບໍລິສັດຂອງເອກະຊົນລາວ 100% ທີ່ໄດ້ມີການດຳເນີນທຸລະກິດຢູ່ພາຍໃນປະເທດ. ບໍ່ວ່າຈະເປັນທາງທະນາຄານພົງສະຫວັນ ແລ້ວກໍນອກຈາກນັ້ນກໍຍັງມີຫຼາຍໆເນາະ ນັບຕັ້ງແຕ່ປ້ຳນ້ຳມັນພລັສຫຍັງຕ່າງໆ ກໍລ້ວນແລ້ວແຕ່ແມ່ນນອນຢູ່ໃນເຄືອ ຫຼືວ່າໃນກຸ່ມບໍລິສັດພົງສະຫວັນນີ້ລະເຈົ້າ. ມາມື້ນີ້ເຮົາມາເຫັນນີ້ ກ່ຽວກັບທາງໂຮງໝໍນີ້ອີກ ກໍແມ່ນວ່າເພິ່ນຈະເປີດເປັນໂຮງໝໍລະດັບສາກົນ. ພິທີວາງສິລາລຶກໂຄງການກໍ່ສ້າງໂຮງໝໍພົງສະຫວັນ ອິນເຕີເນຊັນແນລ ຈຳກັດ ແມ່ນເພິ່ນໄດ້ຈັດຂຶ້ນໃນມື້ວັນທີ 26 ກໍຄືມື້ວານນີ້ເຈົ້າທ່ານຜູ້ຊົມ, ວັນທີ 26 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມມີທ່ານ ຄຳໄຫຼ ສີປະເສີດ ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ວິພາວັນ ພົມວິຫານ ປະທານກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ, ທ່ານ ພົນໂທ ແສງນວນ ໄຊຍະລາດ ປະທານກຸ່ມບໍລິສັດພົງສະຫວັນ, ມີທ່ານອະດີດລັດຖະມົນຕີກະຊວງສາທາລະນະສຸກ, ເອກອັກຄະລັດຖະທູດລາຊະອານາຈັກໄທປະຈຳ ສປປ ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວິມາລາ ໄຊຍະສຸກ ຜູ້ອຳນວຍການໃຫຍ່ໂຮງໝໍພົງສະຫວັນ ອິນເຕີເນຊັນແນລ ຈຳກັດ ກ່າວວ່າ ຈຸດປະສົງໃນການລິເລີ່ມໂຄງການນີ້ ແມ່ນເກີດຈາກໃນໄລຍະທີ່ຜ່ານມາ ປະທານຜູ້ກໍ່ຕັ້ງກຸ່ມບໍລິສັດພົງສະຫວັນ ຈຳກັດ ທີ່ມີເຈດຈຳນົງໃນການສ້າງຕັ້ງບໍລິສັດ ແລະ ບັນດາທຸລະກິດ ເພື່ອປະກອບສ່ວນໃນການພັດທະນາປະເທດຊາດຂອງລາວເຮົາ. ຜ່ານມາ 49 ປີ, ກຸ່ມບໍລິສັດພົງສະຫວັນໄດ້ມີການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດ, ໂດຍປັດຈຸບັນປະກອບມີ 30 ກວ່າບໍລິສັດພາຍໃນເຄືອ, ປະກອບດ້ວຍຂະແໜງການທາງດ້ານການເງິນ, ການຂົນສົ່ງ, ພະລັງງານ, ປະກັນໄພ ແລະ ສຸຂະພາບ, ການບໍລິການທາງດ້ານອາຫານ, ເຄື່ອງດື່ມທີ່ນຳເຂົ້າຈາກສາກົນ ແລະ ໃນນັ້ນ ປະທານຜູ້ກໍ່ຕັ້ງໄດ້ແນມເຫັນຄວາມສຳຄັນທາງດ້ານສາທາລະນະສຸກ ທີ່ເປັນອົງປະກອບໜຶ່ງທີ່ສຳຄັນຂອງໂຄງລ່າງພື້ນຖານໃນການພັດທະນາປະເທດຊາດ ເພື່ອໃຫ້ພໍ່ແມ່ປະຊາຊົນພາຍໃນ ແລະ ບັນດາແຂກຕ່າງປະເທດທີ່ມາດຳລົງຊີວິດໃນປະເທດລາວ ສາມາດເຂົ້າເຖິງລະບົບສາທາລະນະສຸກທີ່ໄດ້ຄຸນນະພາບ ແລະ ມາດຕະຖານສາກົນ ແລະ ກໍໃນລາຄາທີ່ຜູ້ຄົນສ່ວນຫຼາຍສາມາດເຂົ້າເຖິງໄດ້. ດັ່ງຄຳເວົ້າທີ່ວ່າ ເຮົາຈະສ້າງໂຮງໝໍເພື່ອຜູ້ຄົນສ່ວນຫຼາຍ, ບໍ່ແມ່ນສະເພາະຄົນບາງກຸ່ມ. ທັງນີ້ຍັງເປັນການສ້າງອາຊີບ ແລະ ສ້າງວຽກເຮັດງານທຳໃຫ້ກັບປະຊາຊົນພາຍໃນປະເທດ ແລະ ຍັງສ້າງໂອກາດໃຫ້ການພັດທະນາບຸກຄະລາກອນແພດ ແລະ ພະຍາບານພາຍໃນປະເທດ ໃຫ້ມີຄວາມສາມາດທຽບເທົ່າສາກົນ. ເນື່ອງຈາກການທີ່ເຂົາເຈົ້າຈະໄດ້ມີໂອກາດເຮັດວຽກກັບບັນດາຊ່ຽວຊານຈາກຕ່າງປະເທດ, ດັ່ງນັ້ນຈຶ່ງໄດ້ເປັນຈຸດເລີ່ມຕົ້ນໃນການລິເລີ່ມໂຄງການນີ້. ໂຄງການກໍ່ສ້າງໂຮງໝໍພົງສະຫວັນ ອິນເຕີເນຊັນແນລ ຈຳກັດ ລວມມີອາຄານເຈັດຊັ້ນ, ໃຕ້ດິນໜຶ່ງຊັ້ນ, ລວມເປັນແປດຊັ້ນ. ໃນເບື້ອງຕົ້ນແມ່ນຈະມີ 50 ຕຽງ, ແລະ ຈະຂະຫຍາຍເພີ່ມ 119 ຕຽງ. ຄາດວ່າຈະສຳເລັດພາຍໃນ 18 ຫາ 24 ເດືອນ, ໂດຍຈະນຳໃຊ້ອຸປະກອນທີ່ທັນສະໄໝ ແລະ ຊ່ຽວຊານທາງດ້ານການແພດ ທັງພາຍໃນ ແລະ ຕ່າງປະເທດ. ໂຮງໝໍດັ່ງກ່າວຕັ້ງຢູ່ທີ່ບ້ານຜັກຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ທ່ານນາງ ວິມາລາ ໄຊຍະສຸກ ໃຫ້ຮູ້ອີກຕື່ມວ່າ ການສ້າງ ແລະ ບໍລິການຂອງໂຮງໝໍ ເປັນວຽກຕ້ອງໃຊ້ຄວາມອົດທົນ, ພາກພຽນ, ມີມານະອັນສູງ, ແຕ່ສ້າງຜົນປະໂຫຍດອັນສູງແກ່ສັງຄົມ ແລະ ການພັດທະນາເສດຖະກິດສັງຄົມ ເຊັ່ນ: ໜຶ່ງ, ເພື່ອອຳນວຍຄວາມສະດວກໃຫ້ແກ່ສັງຄົມລາວເຂົ້າເຖິງການປິ່ນປົວພະຍາດ, ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ສອງ, ເປັນການດຶງດູດເອົາຊ່ຽວຊານຂອງຕ່າງປະເທດທີ່ມີປະສົບການສູງ ເຂົ້າມາຊ່ວຍແກ້ໄຂບັນຫາທີ່ລາວເຮົາທີ່ຍັງບໍ່ທັນມີຄວາມຊຳນານໃນບາງສະເພາະດ້ານ. ສາມ, ເປັນການເພີ່ມປະສິດທິພາບຂອງການປິ່ນປົວໃນການວິເຄາະ, ວິໄຈໂລກຕ່າງໆທີ່ພວກເຮົາປະເຊີນຢູ່ປັດຈຸບັນ ກໍຄືຢູ່ຕ່າງປະເທດ. ເພາະສະນັ້ນ, ການເພີ່ມປະສິດທິພາບຂອງການປິ່ນປົວໃຫ້ທົ່ວເຖິງທຸກຊັ້ນຄົນໃນສັງຄົມລາວ ທີ່ບໍ່ໄດ້ຈຳແນກຊົນຊັ້ນວັນນະ ເພື່ອຕອບສະໜອງບັນຫາທີ່ກ່າວມາຂ້າງເທິງນັ້ນ. ທ່ານນາງ ວິມາລາ ໄຊຍະສຸກ ໄດ້ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນທາງກະຊວງສາທາລະນະສຸກ, ກົມ, ໜ່ວຍງານແພດຕ່າງໆ ໃຫ້ການຊີ້ນຳຮ່ວມມືກັບໂຮງໝໍພົງສະຫວັນ ໃຫ້ດຳເນີນໄປມີປະສິດທິຜົນ ແລະ ສາມາດຮັບໃຊ້ສັງຄົມລາວໃນຂອບເຂດທົ່ວປະເທດ ແລະ ຊາວຕ່າງປະເທດອີກດ້ວຍ. ຂໍ້ມູນຂ່າວຈາກສາວລາວໃຕ້ນີ້ ຖືວ່າເປັນອີກໜຶ່ງໂຄງການດີໆຂອງທາງບໍລິສັດທີ່ນອນໃນເຄືອ ຫຼືວ່າໃນກຸ່ມພົງສະຫວັນ. ກຸ່ມພົງສະຫວັນນີ້ເປັນກຸ່ມບໍລິສັດທີ່ໃຫຍ່ ທີ່ມີຫຼາກຫຼາຍຄືກັນກັບເຮົາໄດ້ເວົ້າຜ່ານມານະເຈົ້າທ່ານຜູ້ຊົມ ແລະກະພົງສະຫວັນນີ້ຖືວ່າ ເພິ່ນເອງກະເປັນຜູ້ກໍ່ຕັ້ງທະນາຄານເອກະຊົນແຫ່ງທຳອິດຂອງລາວທີ່ເກີດຂຶ້ນ ກະແມ່ນມາຈາກກຸ່ມບໍລິສັດພົງສະຫວັນ ຫຼືວ່າພົງສະຫວັນແບັງນັ້ນເອງເຈົ້າ. ນອກຈາກນັ້ນກະມີກິດຈະກຳຫຼາກຫຼາຍໃນການເຮັດວຽກດຳເນີນທຸລະກິດຢູ່ພາຍໃນປະເທດລາວມາກວ່າຕັ້ງ 40 ກວ່າປີແລ້ວເຈົ້າທ່ານຜູ້ຊົມ. ສະນັ້ນບໍ່ແປກເນາະທີ່ວ່າເພິ່ນມີທຶນຮອນຢ່າງຫຼວງຫຼາຍນັ້ນເອງ. ເອົາ ນີ້ຖືວ່າຄົງຈະເປັນອີກທາງເລືອກໜຶ່ງ ຖ້າຫາກກໍ່ສ້າງສຳເລັດແລ້ວ ໃຫ້ກັບປະຊາຊົນຄົນລາວເຮົາ. ເພິ່ນກະບໍ່ໄດ້ເຈາະຈົງວ່າຈະໃຫ້ແຕ່ສະເພາະລະດັບເສດຖີບໍ ຫຼືວ່າກຸ່ມຄົນໃດທີ່ວ່າມີເງິນໜັກເຂົ້າມາປິ່ນປົວເທົ່ານັ້ນເນາະ. ຖືວ່າເພິ່ນເຮັດຂຶ້ນມາເພື່ອສັງຄົມແທ້ໆເນາະ ເພື່ອປະຊາຊົນ ບໍ່ວ່າຈະເປັນລາຍໄດ້ປານກາງບໍ ຫຼືວ່າຕ່ຳຈັ່ງຊີ້ ກໍຍັງສາມາດເຂົ້າໃຊ້ບໍລິການໄດ້. ອັນນີ້ຕາມການລາຍງານຂອງເພິ່ນ.